ສາຍລາວກໍຈະພາທຸກຄົນມາກິນເຂົ້າສວຍແຊບໆຢູ່ທີ່ຮ້ານຂຽງ. ສາຂານີ້ກໍຈະເປັນສາຂາເປີດໃໝ່ຢູ່ບ້ານເມືອງນ້ອຍ. ນີ້ເລີຍທຸກຄົນ ສັງເກດງ່າຍໆ ຂີ່ໄປຕາມທາງເສັ້ນໃຫຍ່ບ້ານເມືອງນ້ອຍເນາະ. ທາງຊ້າຍມືກໍຈະເປັນຮ້ານໂນແບນ ແບຣນອັນດັບໜຶ່ງຂອງເກົາຫຼີ. ຊ່ວງນີ້ໃຜທີ່ກາຍໄປກາຍມາແຖວນີ້ກໍຄື ນອກຈາກຊັອບປິງແລ້ວ ກໍສາມາດມາກິນເຂົ້າສວຍເຂົ້າແລງກັນໄດ້ຢູ່ທີ່ຮ້ານຂຽງ. ອາຫານຈານດຽວຈານດ່ວນ ລາຄາເລີ່ມຕົ້ນກໍ 40 ປາຍພັນກີບ ແຕ່ວ່າຄວາມເຄື່ອງແໜ້ນໄຮໄລ ແລະກໍລົດຊາດແຊບທຸກຈານນີ້ກໍຄືຕ້ອງໄດ້ຍົກໃຫ້ເພິ່ນເດີ. ເຊິ່ງມື້ນີ້ເປັນມື້ສຸດທ້າຍທີ່ເພິ່ນມີໂປຣໂມຊັນຊື້ໜຶ່ງແຖມໜຶ່ງ. ໃຜຢູ່ແຖວນັ້ນກໍຄືຮີບໄປແບບໄວໆເລີຍ. ມື້ນີ້ມາກິນອາຫານສວຍແບບເບົາໆ ເຂົ້າກະເພົາໝູສັບເຜັດໆຈານໜຶ່ງ. ໃຫ້ເບິ່ງກໍຈະຊັດເລີຍທຸກຄົນ ຄືຄວາມໄຮໄລນະ ໄປກວ່າຫັ້ນກໍຄືໄດ້ໄວແຮງ. ແລະຕໍ່ດ້ວຍຈານທີສອງທີ່ແອດສັ່ງກໍຈະເປັນຜັດເສັ້ນໃຍທະເລເນາະທຸກຄົນ. ມີຕ່ອນທະເລມາໃຫ້ແບບວ່າຈຸກໆ ເນື້ອເຕັມເນື້ອ. ແລະທີ່ຢາກໃຫ້ທຸກຄົນໄດ້ລອງຊິມກໍຄືຈະເປັນຕົ້ມຍຳກຸ້ງ ເຂັ້ມຂຸ້ນເວີ. ຕົວນີ້ສາມາດສັ່ງແລ້ວກໍມາແຊກິນນຳກັນກໍໄດ້. ສຸດທ້າຍແຕ່ບໍ່ທ້າຍສຸດ ຕົບດ້ວຍຂອງຫວານລູກຕານລອຍແກ້ວແບບຊ່ຳໆ. ຖ້ວຍນີ້ກະປະມານ 30 ປາຍພັນກີບ. ໂປຣໂມຊັນໜຶ່ງແຖມໜຶ່ງ. ສຸດທ້າຍຮີບມາກັນແບບດ່ວນໆ. ກິນເຂົ້າອີ່ມແລ້ວກໍມາຊັອບປິງຕໍ່ຢູ່ທີ່ຮ້ານໂນແບນ. ສິນຄ້າກໍຈະມີຫຼາກຫຼາຍ ສ່ວນໃຫຍ່ຈະເປັນສິນຄ້ານຳເຂົ້າຈາກເກົາຫຼີ. ສິນຄ້າແບບວ່າແຣໄອເທັມ ຫຼືວ່າສິ່ງທີ່ບໍ່ຄ່ອຍມີຈາກຮ້ານທົ່ວໄປຊີ້ນະ ຢູ່ນີ້ກໍມີຫຼາຍເລີຍ. ບໍ່ວ່າຈະເປັນພວກເຄື່ອງແຫ້ງ ອາຫານແຊ່ແຂງ ຫຼືວ່າຂະໜົມໂຕດັງຂອງຊໍກາໂຕນີ້. ໂຕນີ້ກໍກຳລັງມີໂປຣຢູ່ເດີ ມາເລີຍ.